ພັນໂທ ພອນໄຊ ສຸຂະພອນ ຮອງຫົວໜ້າ ປກສ ກຸ່ມ 4 ສາລະຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດໃນວັນທີ 20 ສິງຫາ 2026 ນີ້ ຕໍ່ກັບເຫດການມີກຸ່ມຄົນບໍ່ດີເອົາຮູບພາບຂອງເຈົ້າໜ້າທີ່ ປກສ ບ້ານດົງຄຳຊ້າງ ລົງເຄື່ອນໄຫວປະຕິບັດໜ້າທີ່ ໂພສລົງໂຊຊຽວ ໃສ່ຮ້າຍຕໍ່ເຈົ້າໜ້າທີ່ວ່າປະຕິບັດໜ້າທີ່ກາຍໂມງເວລາ ໃນວັນທີ 17 ສິງຫາ 2026 ເຊິ່ງເຫດການດັ່ງກ່າວແມ່ນເກີດຂຶ້ນໃນວັນທີ 28 ພຶດສະພາ 2026 ເວລາ 1 ໂມງ. ອຳນາດການປົກຄອງບ້ານດົງຄຳຊ້າງໄດ້ຮັບການລາຍງານຈາກພົນລະເມືອງດີວ່າ ມີຫ້ອງແຖວແຫ່ງໜຶ່ງ ມີການຊຸມແຊວ ດື່ມເຫຼົ້າເບຍ ເປີດສຽງເພງເນືອງນັນ, ເຊິ່ງບາງຕອນທ່ານໄດ້ກ່າວວ່າ: ຜ່ານການລົງກວດກາ ແມ່ນພົບເຫັນຊາວໜຸ່ມກຳລັງດື່ມສິ່ງມຶນເມົາ ພ້ອມກັບເປີດສຽງເນືອງນັນຢູ່ຫ້ອງ D12 ເຊິ່ງເປັນຫ້ອງຂອງນາງນ້ອຍ ອາຍຸ 26 ອາຊີບກຳມະກອນ. ເມື່ອເປັນແນວນັ້ນ, ທາງກຳລັງ ປກຊ ປກສ ບ້ານ ຈຶ່ງໄດ້ສະແດງໂຕຕາມສິດພາລະບົດບາດຂອງກຳລັງ ປກສ ແລະ ປກສ ບ້ານ ໄດ້ເຄາະປະຕູໃຫ້ພວກກ່ຽວເປີດປະຕູ ແລະ ໄດ້ຕັກເຕືອນໃຫ້ພວກກ່ຽວຢຸດເຊົາສຽງເນືອງນັນ ພ້ອມທັງຢຸດເຊົາການດື່ມ ເນື່ອງຈາກວ່າກາຍໂມງກາຍເວລາ. ແລ້ວທາງ ປກຊ ປກສ ບ້ານ ກໍຈຶ່ງໄດ້ກັບຄືນຫ້ອງການບ້ານ ໂດຍທີ່ບໍ່ໄດ້ສືບຕໍ່ກວດກາຫ້ອງອື່ນໆທີ່ບໍ່ມີສ່ວນກ່ຽວຂ້ອງ. ຕໍ່ກັບເຫດການດັ່ງກ່າວ ແມ່ນເຮັດໃຫ້ຜູ້ທີ່ຖືກກ່າວເຕືອນເກີດຄວາມບໍ່ພໍໃຈ ແລ້ວນຳເອົາຮູບພາບທີ່ໄດ້ລັກຖ່າຍໄວ້ນັ້ນມາແຕ່ງ ແລະ ສ້າງເຫດການເຮັດໃຫ້ການຈັດຕັ້ງບ້ານ ແລະ ພາກລັດເສື່ອມເສຍ. ໃນທ້າຍນີ້ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ຜູ້ຊົມໃຊ້ສື່ສັງຄົມອອນລາຍ ຈົ່ງມີສະຕິໃນການຮັບຊົມ ແລະ ຊ່ວຍເປັນຫູເປັນຕາໃຫ້ເຈົ້າໜ້າທີ່ໃນການສະກັດກັ້ນການສ້າງຂ່າວສິ່ງທີ່ບໍ່ດີ, ສ້າງຄວາມເສື່ອມເສຍຕໍ່ກັບພາກລັດ ແລະ ສັງຄົມ. ແລະ ທ່ານ ທອງຈັນ ລິດສະຫວ່າງ ຮອງນາຍບ້ານດົງຄຳຊ້າງ ທັງເປັນຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານ ກໍໄດ້ໃຫ້ຮູ້ຕື່ມອີກວ່າ: ຂໍຊີ້ແຈງກ່ຽວກັບພາບທີ່ວ່າໄດ້ລົງສື່ສານອອນລາຍກ່ຽວກັບອ້າຍນ້ອງ ປກສ ກົງຫຼອນບ້ານດົງຄຳຊ້າງ ທີ່ວ່າໄດ້ລົງປະຕິບັດວຽກຢູ່ຫ້ອງແຖວ ເພາະວ່າອີງໃສ່ພົນລະເມືອງດີທີ່ວ່າໄດ້ໂທແຈ້ງຂຶ້ນມາເນາະ ຫຼືວ່າໄດ້ລົງໄປກ່າວເຕືອນຫ້ອງທີ່ເຂົາເຈົ້າກິນສິ່ງມຶນເມົາ ແລ້ວກະເປີດສຽງເພງເນືອງນັນຫັ້ນ ເພາະວ່າກາຍໂມງກາຍເວລາ. ສະນັ້ນກະອ້າຍນ້ອງກະໄດ້ລົງໄປປະຕິບັດຕາມສິດພາລະບົດບາດ ປກສ ກົງຫຼອນບ້ານ ກະອີງໃສ່ດຳລັດຂອງເຈົ້າຄອງ ກ່ຽວກັບສຽງເນືອງນັນເກີນໂມງເກີນເວລາ. ສະນັ້ນອ້າຍນ້ອງ ປກສ ກົງຫຼອນບ້ານ ກະຖືວ່າໄດ້ປະຕິບັດຕາມສິດພາລະບົດບາດ. ຫຼັງຈາກນັ້ນທາງອ້າຍນ້ອງກະໄດ້ກັບຄືນຂຶ້ນມາປະຈຳການຢູ່ຫ້ອງການບ້ານຄືເກົ່າ.